ເລື່ອງ ໃຫ້ປາດເລື່ອງ ເລື່ອງໄລ່ພາ ນາກຄູຕຳນານມີມາ ປະຫວັດເດັ່ນມາ ຫຼົງໄຫຼພາສິນ ສົນໃຈຫຼືໄທ ຄົນໄດ້ຍ້ອງຍົນຍິນງາມສິນນາກຄູ ເຊິ່ງເປັນໜຶ່ງໃນພູສັນ ຖານ ຄູ່ບ້ານຄູ່ເມືອງ ງາມເຮືອງເຮືອງເລືອກຍາກຍາກ ນອກຈາກນີ້ຍັງມີຄວາມມະຫັດສະຈັນ ຄາບນ້ຳລອດເຊບັ້ງໄຟ ແລະ ເປັນແຫຼ່ງທີ່ຢູ່ອາໄສຂອງສັດຫາຍາກຫຼາຍຊະນິດ. ອຸທິຍານແຫ່ງຊາດຫີນໜາມໜໍ່ ຄອບຄຸມເນື້ອທີ່ 82,000 ເຮັກຕາ, ປະກອບດ້ວຍແຫຼ່ງຫີນປູນ, ຖ້ຳ ແລະ ລະບົບນິເວດປ່າໄມ້ທີ່ຫຼາກຫຼາຍ ແລະ ຍັງເປັນເຂດປົກປັກຮັກສາຂ້າມຊາຍແດນທີ່ພິເສດທີ່ສຸດໃນພາກພື້ນ. ການຮອງຮັບນີ້ເປັນຜົນມາຈາກຄວາມຮ່ວມມືຫຼາຍປີລະຫວ່າງລັດຖະບານລາວ, ຊຸມຊົນທ້ອງຖິ່ນ ແລະ ຄູ່ຮ່ວມພັດທະນາສາກົນ, ໂດຍມີການສະໜັບສະໜູນຈາກກະຊວງຮ່ວມມືດ້ານເສດຖະກິດ ແລະ ການພັດທະນາແຫ່ງສະຫະພັນສາທາລະນະລັດເຢຍລະມັນ ແລະ ສະຫະພາບເອີຣົບ. ອຸທິຍານແຫ່ງຊາດຫີນໜາມໜໍ່ກາຍເປັນມໍລະດົກໂລກແຫ່ງທີ 4 ຂອງປະເທດລາວເຮົາ ແລະ ເປັນສະຖານທີ່ທຳມະຊາດແຫ່ງທຳອິດທີ່ໄດ້ຮັບການຮັບຮອງ. ການຖືກຍອມຮັບລະດັບໂລກແບບນີ້ກໍເປັນຄວາມພາກພູມໃຈຂອງຄົນລາວທົ່ວປະເທດທີ່ຕັ້ງໜ້າຕັ້ງຕາລໍຖ້າ. ນອກຈາກເປັນການສ້າງຊື່ໃຫ້ຄົນທົ່ວໂລກຮູ້ຈັກສະຖານທີ່ງົດງາມແຫ່ງນີ້ເພີ່ມຂຶ້ນແລ້ວ ແລະ ສິ່ງສຳຄັນຄືສະຖານທີ່ງົດງາມ ແລະ ອຸດົມສົມບູນແຫ່ງນີ້ຈະຖືກປົກປັກຮັກສາໄວ້ໃຫ້ຄຽງຄູ່ກັບປະເທດລາວເຮົາ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.